ຕາມການລາຍງານຂອງທ່ານພັນໂທ ບຸນມາກ ສຸນດາໄລ ຮອງຫົວໜ້າພະແນກຕຳຫຼວດຈະລາຈອນນະຄອນຫຼວງວຽງຈັນ ໄດ້ກ່າວວ່າ ອຸບັດຕິເຫດ 6 ເດືອນຕົ້ນປີ 2015 ຢູ່ໃນນະຄອນຫຼວງວຽງຈັນແມ່ນເພີ່ມຂຶ້ນ ເມື່ອທຽບໃສ່ປີຜ່ານມາ, ເຊິ່ງເກີດຂຶ້ນທັງໝົດ 818 ຄັ້ງ, ໃນນັ້ນເສຍຊີວິດ 128 ຄົນ, ລວມມູນຄ່າເສຍຫາຍ 9 ຕື້ກວ່າກີບ. ສຳລັບເສັ້ນທາງທີ່ເກີດອຸບັດຕິເຫດສູງກວ່າໝູ່ແມ່ນເສັ້ນທາງທ່າເດື່ອ ແລະ ເມືອງໄຊທານີ ຍັງເປັນເມືອງທີ່ຄອງສະຖິຕິການເກີດອຸບັດຕິເຫດຫຼາຍກວ່າໝູ່. ສ່ວນກຸ່ມຄົນທີ່ກວມຈຳນວນການເກີດອຸບັດຕິເຫດຫຼາຍກວ່າໝູ່ແມ່ນອາຊີບກຳມະກອນ, ຍ້ອນເຂົາເຈົ້າຍັງຂາດການຮັບຮູ້ກ່ຽວກັບຂໍ້ມູນຂ່າວສານດ້ານກົດລະບຽບຈະລາຈອນ. ແລະ ມາເບິ່ງສາເຫດຂອງການເກີດອຸບັດຕິເຫດນີ້ໃນປີນີ້ ຖືວ່າສ່ວນຫຼວງຫຼາຍ ມາເບິ່ງແລ້ວ ນັກຂັບຂີ່ນີ້ຍັງລັກສະນະລະເມີດທາງດ້ານກົດລະບຽບການສັນຈອນ, ບໍ່ເຄົາລົບ, ບໍ່ປະຕິບັດຫັ້ນແຫຼະເນາະ, ຍັງໄດ້ຖືເບົາເນາະ, ໂດຍສະເພາະອັນວ່າຂັບຂີ່ລົດໄວ ແລະ ນອກຈາກນັ້ນກໍຍັງຜູ້ຂັບຂີ່ນີ້ໄດ້ດື່ມສິ່ງຂອງມຶນເມົາແລ້ວ ແລ້ວຂັບຂີ່ ແລະ ພາໃຫ້ເກີດອຸບັດຕິເຫດເນາະ. ແລະວ່າ ອັນກໍລະນີທີສາມນີ້ ກໍແມ່ນວ່າຜູ້ຂັບຂີ່ໃນເວລາປ່ຽນທິດທາງເດີນ ລ້ຽວຊ້າຍລ້ຽວຂວາ ແລະ ຖືວ່າບໍ່ລະມັດລະວັງ ຖືວ່າບໍ່ຮັບປະກັນຫັ້ນແຫຼະ ກໍເປັນກໍລະນີທີ່ພາໃຫ້ເກີດອຸບັດຕິເຫດ. ແຕ່ຢູ່ນຳສາມສາເຫດຫຼັກໆນີ້ ກໍຖືວ່າເກີດຂຶ້ນຈາກຜູ້ຂັບຂີ່ເປັນອັດຕາສ່ວນສູງ ແລະ ສ່ວນສາເຫດທີສອງນີ້ເກີດຂຶ້ນຈາກສະພາບເຕັກນິກຂອງຍານພາຫະນະ ທີ່ວ່າກໍບໍ່ເປັນອັດຕາສ່ວນສູງພໍເທົ່າໃດເນາະ, ໂດຍສະເພາະໃນເຕັກນິກບໍ່ຮັບປະກັນບໍ່ ຫຼືວ່າເວລາຂີ່ໄປສະພາບເຕັກນິກອັນນ່າມີບັນຫານະ ກໍຖືວ່າສ່ວນເກີດຈາກບັນຫາສະພາບແວດລ້ອມ ຫຼືຈະເປັນຖະໜົນຫົນທາງ ຫຼືຈະເປັນອັນນ່າພາຍຸ ຫຼືວ່າລະບົບແສງສະຫວ່າງຫຍັງຕ່າງໆ ກໍຖືວ່າບໍ່ເປັນອັດຕາສ່ວນສູງເນາະ. ສະຫຼຸບຄວາມແລ້ວຖືວ່າຢູ່ໃນສາມສາເຫດ ຖືວ່າເກີດຂຶ້ນຈາກຜູ້ຂັບຂີ່ເປັນອັດຕາສ່ວນສູງໃນໄລຍະປັດຈຸບັນນີ້ເນາະ. ຖ້າມາເຮົາມາສົມທຽບເບິ່ງວ່າປະລິມານຂອງປະຊາກອນ ແລະ ປະລິມານຂອງຍານພາຫະນະ ກໍຖືວ່າມາເບິ່ງປີນີ້ນີ້ ກໍຖືວ່າເປັນອັດຕາສ່ວນຢູ່ໃນການເກີດຂຶ້ນຫຼາຍ 6 ເດືອນຕົ້ນປີຫັ້ນເນາະ ຈະມີຜົນກະທົບທາງດ້ານຊັບສົມບັດຂອງພັກຂອງລັດຂອງລະໝູ່ ກໍຄືຂອງປະຊາຊົນບັນດາເຜົ່າຢູ່ໃນນະຄອນຫຼວງວຽງຈັນນີ້ເນາະ. ອັນນັ້ນແມ່ນຜົນກະທົບຕໍ່ຊີວິດ ແລະ ຊັບສິນຂອງພໍ່ແມ່ປະຊາຊົນຫັ້ນແຫຼະເນາະ. ແລະ ເນື່ອງຈາກວ່າບັນຫາດັ່ງກ່າວຫັ້ນ ຂ້າພະເຈົ້າໃນນາມເຈົ້າໜ້າທີ່ຕຳຫຼວດຈະລາຈອນນະຄອນຫຼວງວຽງຈັນ ຢາກຂໍຮຽກຮ້ອງໃຫ້ບັນດາທ່ານຜູ້ໃຊ້ລົດໃຊ້ຖະໜົນ ແຂກຕ່າງດ້າວ ຊາວຕ່າງປະເທດ ກໍຄືປະຊາຊົນບັນດາເຜົ່າ ເຮັດໃຫ້ຕ້ອງພ້ອມກັນປະຕິບັດ ເຄົາລົບປະຕິບັດລະບຽບກົດໝາຍຢ່າງເຂັ້ມງວດ ເພື່ອຫຼີກລ່ຽງບັນຫາສະພາບການເກີດອຸບັດຕິເຫດໃນນະຄອນຫຼວງວຽງຈັນນີ້. ອັນທີສອງນີ້ ເຮັດແນວໃດໃນສະຖາບັນຕ່າງໆ ຫຼືຈະເປັນພາກລັດ ຫຼືເອກະຊົນເນາະ ຫຼືຜູ້ປົກຄອງ ອຳນາດການປົກຄອງທຸກຂັ້ນ ສຶກສາອົບຮົມເນາະ ໂດຍສະເພາະພະນັກງານທະຫານຕຳຫຼວດກໍດີເນາະ ຢູ່ໃນບ້ານກໍແມ່ນມອບໃຫ້ອຳນາດການປົກຄອງ ຈະຕ້ອງໄດ້ເອົາໃຈໃສ່ເປັນເຈົ້າການໃນການສຶກສາອົບຮົມ. ແລະ ອີກບັນຫາສຸດທ້າຍນີ້ ສື່ກໍເປັນກະບອກສຽງອັນໜຶ່ງ ແຕ່ຕ້ອງໄດ້ເຜີຍແຜ່ທາງດ້ານລະບຽບກົດໝາຍ ເຫດການຕ່າງໆທີ່ມັນເກີດຂຶ້ນຢູ່ໃນສັງຄົມນີ້ ໃຫ້ເຫັນໄດ້ຄວາມເປັນອັນຕະລາຍຮ້າຍແຮງຂອງການເກີດອຸບັດຕິເຫດນີ້ເນາະ. ເຮັດໃຫ້ປະເທດຂອງເຮົານີ້ກໍເປັນປະເທດທີ່ວ່າ ທີ່ເກີດອຸບັດຕິເຫດຫຼາຍພໍສົມຄວນເນາະ. ສະນັ້ນເພື່ອກະກຽມໃສ່ອັນນັ້ນ AEC ເນາະ ໃນທ້າຍປີນີ້ ເຮັດໃຫ້ໃນບັນຫາດັ່ງກ່າວນີ້ ຕ້ອງໄດ້ເອົາໃຈໃສ່ເນາະ ໂດຍສະເພາະນະ ຫຼັກໆກໍແມ່ນເພື່ອຫຼີກລ່ຽງບັນຫາການຈະລາຈອນແອອັດ ຫຼີກລ່ຽງບັນຫາການເກີດອຸບັດຕິເຫດໃນນະຄອນຫຼວງວຽງຈັນນີ້ ໃຫ້ຫຼຸດນ້ອຍຖອຍລົງເນາະ.